ເກມແລ້ວນີ້ເນາະ ເກມແລ້ວນີ້ເນາະ. ຖ້າແຕ່ຄູບາມາເທົ່ານັ້ນແຫຼະນີ້. ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ສະບາຍດີຕອນເຊົ້າໆ ຢູ່ກັບຊ່ອງສຸພັນບ້ານນາທຸກຄົນເອີຍ. ຄລິບນີ້ກະຊິໄດ້ພາພໍ່ແມ່ພີ່ນ້ອງລົງວັດລົງວາກ່ອນທຸກຄົນ ໄປເບິ່ງບຸນປະເພນີຫໍ່ເຂົ້າປະດັບດິນຂອງບ້ານຂ້ອຍທຸກຄົນເອີຍ. ແນວໃດກະຕິດຕາມນຳກັນທຸກຄົນ ເຂົ້າມາແລ້ວກະຝາກກົດໄລກົດແຊກົດຕິດຕາມແດ່. ໄປ ລຸຍໄປນຳກັນເລີຍ. ຕອນນີ້ກຳລັງເດີນທາງລົງວັດທຸກຄົນເອີຍ. ນີ້ ແກ້ວ ແລ້ວກະນ້ອງປຸ້ຍປຸ້ຍ ເອົາສາດໄປເລີຍເດ້. ໄປປູແຖວນາ ແຖວສະຖານທີ່ທີ່ເຮົາຈະໄດ້ປ້ອນບາດທຸກຄົນ ເປັນສູດດັ້ງເດີມເດ້ທຸກຄົນ. ບ້ານຂ້ອຍກະ ມາ ປຸ້ຍປຸ້ຍ. ຂາກ້ອງ ກຳລັງຊິຮອດວັດທຸກຄົນ. ຄົນກະຊິໄດ້ລົງຫຼາຍໆໄປເລີຍເນາະ ຕາມບ້ານເຮົານ້ອຍນະ. ບໍ່ເລີຍ ບໍ່ເລີຍ ຮອດວັດແລ້ວກະກະກຽມສະຖານທີ່ທຸກຄົນ. ຜູ້ແຊບຜູ້ສາວຫຼາຍເດ້ຢູ່ບ້ານຂ້ອຍ ກຳລັງປູສາດປູບ່ອນນັ່ງ. ນັ່ງກັບຈື່ເດີ ນັ່ງນົບລູກ. ໄດ້ ເບີເພີ ເບີ 2000 ເບີ 1000 ຫັ້ນເດ້. ອັນແລກຈະເບີ 20 ບໍ່? ເອົາເບີ 20 ບໍ່ເປັນ? 10. 60 ແລ້ວເນາະນາງ. ໝູນຳອີກ 5,000. ສາທຸ ສຸຂະພາບເຂັ້ມແຂງ ລ່ຳລວຍ ລ່ຳລວຍເດີນາງເດີ. ໄປທີ່ນີ້ ທີ່ນີ້. ກ່ອນຈະປ້ອນບາດໃຫ້ຍາຄູ ກະໄດ້ພາກັນຖວາຍເຄື່ອງຂອງທີ່ເຮົາຊິລົງມາປ້ອນບາດທຸກຄົນເດີ. ບາງຄົນກະມີຍໍບໍ່ໄດ້ ກະຖືວ່າເປັນການຈັບແຕະເຄື່ອງພາຍໃນບາດຫັ້ນ ແລ້ວກະກົ້ມຫົວລົງ ກະຖືວ່າເປັນການຖວາຍແບບໜຶ່ງ. ຄົນທີ່ລົງມາລົງວັດກະຖືວ່າ ກອງດິນຊາຍນີ້ເປັນດິນຊາຍທີ່ປະຊາຊົນພາຍໃນບ້ານເຮົາບໍລິຈາກມາ ເພື່ອສ້າງສາວັດວາອາຮາມທຸກຄົນເລີຍ. ຖືວ່າການເອົາບຸນເອົາສິນຂອງຄົນພາຍໃນບ້ານກະມີຄວາມສາມັກຄີໄດ໋ທຸກຄົນ. ສັງເກດເຫັນຄົນທັງເດັກນ້ອຍຜູ້ໃຫຍ່ ແລະກະຜູ້ຍິງຜູ້ຊາຍມາປ້ອນບາດປ້ອນປົກໃນບ້ານເຮົານີ້ກະ ຍາຄູກຳລັງອຸ້ມບາດລົງມາໃຫ້ພໍ່ແມ່ພີ່ນ້ອງໄດ້ປ້ອນບາດແລ້ວທຸກຄົນ. ເລີ່ມຈາກຜູ້ຊາຍກ່ອນເດ້. ຕໍ່ຈາກຜູ້ຊາຍແລ້ວກະໄປເຊີທາງຜູ້ຍິງ. ຕໍ່ຍອດເດີ ຕໍ່ຍອດເດີ. ເອີ ໄລ່ລົງ. ມັນຈັ່ງອັນນັ້ນເນາະ. ມັນຈັ່ງນັ້ນ. ນີ້ ສາກະລີຜູ້ນີ້ຍັງແຂງແຮງນີ້. ເຫັນບໍ່? ຮະ? ໄປຫາບ້ານລູກສາວບ້ານນັ້ນ ແຮງ ວັດວາບ້ານເຮົາ. ມັນໄດ້ລະນີ້. ໂອ້ ທຳມະດາແຫຼະ ສາວບ້ານຫ້ວຍໂມ. ແຕ່ມີແຕ່ຜູ້ຈົບໆງາມໆ ມີແຕ່ງາມແຕ່ຜູ້ຖ່າຍໄດ໋ ຜູ້ຖືກຖ່າຍກໍງາມ. ເກມແລ້ວນີ້ເນາະ ເກມແລ້ວນີ້ເນາະ. ຖ້າແຕ່ຄູບາມາເທົ່ານັ້ນແຫຼະນີ້. ຫື ຜູ້ນີ້. ເຈັບເນາະ ຕອນນີ້ມີເງິນທອງ ນອນກອດກັນໄປ ສາທຸ ປະລິສຸດໂທ ອະນຸໂມທາມິ ຢູ່ດີມີສຸກເບິດທຸກຄົນ ຊາວບ້ານເນາະ. ເປັນເງີເຖົ້າ ເປັນເຖົ້າເນາະ ສັງສານພັດທະນາຂຶ້ນເນາະ ທຸກມື້ນີ້ແຫຼະ. ຫຼັງຈາກທີ່ຂ້ອຍ ແລະກະຄອບຄົວປ້ອນບາດປ້ອນພົກແລ້ວ ແລ້ວກະຊິໄດ້ໄປປ້ອນປະເປັນເຂົ້າ ເປັນເຂົ້າໜອກເຂົ້າໜົມໄວ້ແຄມຫຼັກຕາຍທຸກຄົນເອີຍ. ເພາະວ່າບາງທີມີຄວາມເຊື່ອຖືນະ ຄວາມເຊື່ອຖືວ່າ ທີ່ບໍ່ມີເຈົ້າມີຈອມ ບໍ່ມີພີ່ມີນ້ອງມາຫາ ກະເຫັນກະກິນໄປນຳທຸກຄົນເອີຍ. ນີ້ເດີ ເທວະບຸດເທວະດາ ມີຍາດມີຈອມມາກິນຢູ່ນີ້ ເດີ ໄປລົບໄປໂກນ ອ້າວ. ຕິດແຖວຫຼັກຕາຍເດີ ເທວະບຸດເທວະດາອອກມາເມື່ອຍ ຫາຢູ່ຫາກິນ ບໍ່ມີໄດ້ຢູ່ໄດ້ກິນ ບໍ່ມີພີ່ມີນ້ອງ ກິນຢູ່ນີ້ ເປັນ 10 ເພັງ ມັນມາຢ້ານເກີດເວລາ ເອົາຢູ່ນີ້ເດີ. ຈາກທີ່ປ້ອນບາດແລ້ວກະຢາຍເຂົ້າໃສ່ຫຼັກຕາຍ ແລ້ວກະຊິໄດ້ປ້ອນບາດ ຢາດນ້ຳ ຢາດນ້ຳບາດນີ້ເນາະ. ເກີດແລ້ວບໍ່ເກີດ ເພິ່ນທັນໄດ້ເວົ້າຕິ. ຍັງ. ເອົາ ພາດຳເນີນທໍນີ້ ຮອດໃຫ້ເຖິງເດີ ດວງວິນຍານ ປູ່ບໍ່ ພໍ່ ຂ້າບໍ່ ແລະ ພໍ່ເຖົ້າແມ່ເຖົ້າ ປູ່ຍ່າຕານາຍ ຍາດຕິພີ່ນ້ອງ ລຸຜູ້ລົ້ມລັບໄປ ກໍຄືໄດ້ມາຮັບຈັບເອົາ ພາດຳນາງທໍນີ້ ຮອດໃຫ້ເຖິງກ່ອນ ລຸງກໍໃຫ້ບຸນມາ ລຸງທອງດຳ ອ້າຍອຶ່ງ ອ້າຍເໝົາກໍນະ ແມ່ຄຸນສອນກໍ ລຸງພໍ່ໂມກໍໄດ້ຢູ່ໄດ້ກິນໝົດທຸກຄົນເດີ ຍາດຕິພີ່ນ້ອງ ທຳບຸນນຳກັນ. ຫຼັງຈາກປ້ອນບາດຢາດນ້ຳແລ້ວລຽບຮ້ອຍ ກໍແຕ່ລະຄົນກໍທະຍອຍເກັບເຄື່ອງເກັບຂອງທຸກຄົນເດີ ເປັນຊາດເປັນເພິກ ກໍຊິໄດ້ກັບເມືອເຮືອນເມືອຊານເນາະ. ສຳລັບຄລິບວິດີໂອການປ້ອນບາດຂອງຂ້ອຍ ແລະກໍຄອບຄົວ ແລະກໍເໝິດໝູ່ທຸກຄົນໃນບ້ານ ກໍໄດ້ຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມໄວ້ແຕ່ພຽງເທົ່ານີ້ສາກ່ອນ. ຂໍຂອບໃຈໃນ FC ທີ່ຕິດຕາມ ແລະ ຮັບຊົມວິດີໂອນີ້ແຕ່ຕົ້ນຈົນຈົບ. ດຽວຄລິບໜ້າ ວິດີໂອໜ້າພົບກັນໃໝ່ທຸກຄົນເດີ. ສຳລັບຄລິບນີ້ຂໍຈົບໄວ້ເທົ່ານີ້ສາກ່ອນ.